ຸ້ນໄປນຳກັນວ່າມັນຊິມີບໍ່ເນາະ ຊິມີຕົວອ່ອນບໍ່. ໃສ່ອີກ ສົດໆເດີ. ຂອງປ່າ ຂອງປ່າສົດໆເລີຍ. ໂອເຄ ໂອເຄ ເຮົາຊິລອງຊີມກ່ອນ ລອງຊີມກ່ອນທຸກຄົນ. ນີ້ ຄຳໃຫຍ່ໆເລີຍ ກິນຫຼາຍບໍ່ໄດ້ ເປັນແພ້. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວ ກັບມາຢູ່ພູຢູ່ປ່າຄືເກົ່າເນາະ. ມື້ນີ້ເຮົາມາກັບແມ່ຂອງຕາກ້ອງເດີ ເຫັນບໍ່ທາງຫຼັງນີ້ເນາະ ຄືແມ່ຕາກ້ອງ. ທີ່ຈິງເຮົາມາເບິ່ງງົວ ມາຊອກງົວເນາະ ມາຊອກງົວຂອງຕາກ້ອງເຂົາ ແລ້ວກະແວ່ຫາຂອງກິນ ຫາຂອງປ່າໄປນຳນະ. ມື້ນີ້ແມ່ຕາກ້ອງຊິແຍ່ໄຂ່ມົດແດງເນາະ ເຮັດກ້ອຍກິນເນາະ ກ້ອຍໄຂ່ມົດແດງສົດໆເລີຍ. ບໍ່ແນ່ໃຈວ່າມັນຊິມີບໍ່ເນາະ ເຮົາເຫັນຮ່າງໜຶ່ງນີ້ ເທິງນີ້ເນາະ ຈະເປັນແບບວ່າວິຖີຊີວິດບ້ານໆເນາະທຸກຄົນເອີຍເນາະ. ຊ່ວງນີ້ກໍເປັນຊ່ວງທີ່ລະດູແລ້ງເນາະ ລະດູແລ້ງກໍເປັນຊ່ວງທີ່ຫາຢູ່ຫາກິນ ແລ້ວອີກປະມານເດືອນເມສາກໍຮອດຍາມສົງການອີກແລ້ວເນາະ. ປະມານນີ້ວົງຈອນຊີວິດກະ ຕອນນີ້ແມ່ຕາກ້ອງກຳລັງກຽມເນາະ ດຽວຊິໃຫ້ທຸກຄົນໄດ້ເບິ່ງກັນ ນີ້. ມາຊະ ອາປະ ອາກະຈຸດາເນ ປະແທຈັ່ງນີ້ ປະແທ ນີ້ ເຮົາມາຊ້ອນປູຊ້ອນປາໄປນຳ ໄດ້ຫຼາຍໆຢ່າງເວລາເຂົ້າປ່າມາ. ບໍ່ແນ່ໃຈວ່າສຽງຂອງມັນຈະເປັນຈັ່ງໃດທຸກຄົນ ເນື່ອງຈາກວ່າເຮົາບໍ່ໄດ້ໃຊ້ໄມເສີມເດີ ເປັນສຽງຈາກກ້ອງສົດໆເລີຍ. ໄມຂອງເຮົາເສຍເນາະ ໄມໂຄຣໂຟນເຮົາເສຍ ໄປຕົກທາງໃດ ເຮົາເຂົ້າປ່າແລ້ວກໍ ນີ້ ເຮົາລຸ້ນໄປນຳກັນ ໃຫ້ແມ່ຕາກ້ອງເປັນຜູ້ເອົາ ແລ້ວກໍຊິເຮັດກ້ອຍກິນ ກ້ອຍສົດໆເລີຍ. ທີມເຮັດແທ້ແລ້ວ ທີມເຮັດແທ້ແລ້ວ ຖ້າຜິດດູ ຖ້າຜິດຈີແລ້ວນະ ຖ້າຜິດຈີເດ້ ຖ້າຜິດຈີເດ້. ແມ່ຕາກ້ອງກຳລັງຊິເອົາເດີທຸກຄົນເດີ. ລຸ້ນໄປນຳກັນວ່າມັນຊິມີບໍ່ເນາະ ຊິມີຕົວອ່ອນບໍ່. ເຈາະແປະ ເຈາະແປະ ເຈາະ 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 ເຈາະ. ກິນໄດ້ທີ່ເມຍ ແລ້ວກໍໄດ້ມາເສຍຍາມາເຮີ ແລ້ວຊາ ແລ້ວຊາຫົວແມ່ຂາລະ ເຈາະແປະ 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 ມັນກໍເຖິງ ມັນກໍເຖິງ ອີເຢັນ ນ້ຳນີ້ລະ ເຈາະແປະນະ ໂອ້ ໂອ້ ໝາກໍຄື ຢ່າພຸດນີ້ຫວາ ໂຕ ບໍ່ມີໂຕໃຫຍ່ເນາະ ເປັນລູກໝົດແລ້ວ. ເຈາະ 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 ເຈາະ. ບໍ່ມີຕົວອ່ອນທຸກຄົນ. ໂອ້ ແມ່ເດີ ມັນເປັນລູກນ້ອຍໝົດແລ້ວນີ້. ໂອ້ ມີຕົວອ່ອນມັນ. ອ່ອນກໍແມ່ ອໍ ມີທຸກຄົນ. ຢ່າ ອ່ອນຈິ ໄດ້ກິນ ໄດ້ກິນ ໄດ້ກິນ. ເອົາຊິກ້ອຍສົດໆເດີ. ກ້ອຍໄຂ່ມົດແດງ ກ້ອຍໄຂ່ມົດແດງ. ຕອນນີ້ເຮົາໄລ່ແມ່ນມັນອອກກ່ອນ. ຄືວ່າໂຕນີ້ມັນບໍ່ມີໂຕໃຫຍ່ເວີຍ ກາຍເປັນອ່ອນໝົດລະ. ຖ້າໃຫ້ແມ່ມັນອອກກ່ອນ ເຂົາຈຶ່ງເອົາໄປກ້ອຍກິນເດີພີ່ນ້ອງເດີ. ກ້ອຍໄຂ່ມົດແດງລະດູນີ້ເລີ່ມແລ້ວ ເລີ່ມຊິມີຕອນນີ້ແຫຼະ. ເປັນວິຖີຊີວິດທີ່ເຮົາຄຸ້ນເຄີຍ ຫາກິນແບບນີ້ມາແລ້ວເນາະ. ໂອ້ ແມ່ມັນຍັງຫຼາຍໂຕຢູ່ ເປັນໝື່ນບໍ? ໄປຈິບໄປ ໄປຈິບໄປ ກະປາລະຕົວ ປາລະຕົວ. ໂອ້ ເປັນຕົວອ່ອນເດີທຸກຄົນເດີ ຕົວອ່ອນ ຕົວເລີ່ມຊິເປັນຕົວແລ້ວນະ. ຖ້າເປັນຕົວອ່ອນແທ້ໆຈຶ່ງໃຫຍ່ ນີ້ບໍ່ໃຫຍ່. ນີ້ ອາຈິພູຈິນາລະ ອາມາດາຊິເນເນເຕແມ ໂອ້ ເປັນເຈົ້າ ຂຶ້ນ. ພໍໄດ້ກິນ ພໍໄດ້ກິນ ສອງໄອ້ນ້ອງເຮົາ. ອາໂລ ຂອງດີ ຂອງດີ ໂປຣຕີນສູງເດີ. ຜູ້ໃດແບບວ່າເປັນພູມແພ້ບໍ່ ແນະນຳໃຫ້ກິນເນາະ. ຄືຂ້ອຍເປັນແພ້ເດີ ກິນຫຼາຍບໍ່ໄດ້ເນາະ ແຕ່ວ່າກິນເລັກໆນ້ອຍໆກໍໄດ້ຢູ່. ທຸກຄົນເນາະ ໃນທີ່ສຸດເຮົາກໍໃກ້ໆໄດ້ກິນແລ້ວ. ກະແມ່ນຫຍັງກໍກ້ອຍໄຂ່ມົດແດງ ບໍ່ແມ່ນໄຂ່ມົດແດງ ອັນນີ້ລູກອ່ອນມົດແດງເດີ. ໄຂ່ມັນບໍ່ມີແລ້ວ ກາຍເປັນລູກອ່ອນຕົວນີ້ໝົດແລ້ວທຸກຄົນ. ໂອ້ ຖ້າເຮົາມາກ່ອນໜ້ານີ້ປະມານອາທິດໜຶ່ງ ພໍດີເລີຍ. ໂອ້ ທຸກຄົນ ເຮົາຊິກ້ອຍສົດໆແບບນີ້ເລີຍ. ຕອນນີ້ແມ່ຕາກ້ອງກຳລັງເຄຍໆພວກອັນຂີ້ເຫຍື້ອແມ່ນຫຍັງອອກ. ອາໂລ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  ໜ້າກິນ ໜ້າກິນທີດຽວ. ປີນີ້ເປັນຄັ້ງແລກເລີຍທີ່ເຮົາຊິກິນເນາະ ກ້ອຍໄຂ່ມົດແດງ ກ້ອຍລູກອ່ອນມົດແດງ. ອາໂລ ມາ ມາເອົາເກືອໝາກເຜັດແປ້ງນົວມາໃສ່ເລີຍ. ສົດໆເລີຍ ເຮົາມາຊອກງົວຊອກຄວາຍກະຊິໄດ້ກິນຕົວນີ້ໄປນຳນະ. ໂປຣຕີນ ໂປຣຕີນສູງເດີ. ກ້ອຍໄຂ່ມົດແດງ ບໍ່ຕ້ອງປົ່ນແມ່ນຫຍັງ ຢູ່ພູຢູ່ປ່າບໍ່ມີຜັກຫອມແມ່ນຫຍັງ ບໍ່ໄດ້ຕຽມແມ່ນຫຍັງມາ ມີແຕ່ໝາກເຜັດແປ້ງນົວເກືອໃສ່ແລ້ວກໍກິນໄດ້ເລີຍ. ຕອນນີ້ແມ່ຕາກ້ອງກຳລັງເຮັດ ໂອເຄ ໂອເຄ. ນີ້ ໂອ້ ໜ້າກິນເລີຍ. ໃສ່ເຂົ້າໄປ ໃສ່ອີກ. ໂອ້ ນ້ຳໄຫຼອອກ. ປົ່ນ ປົ່ນ ປົ່ນ. ຂອງແທ້ ຂອງແທ້ ຂອງແທ້ເດີ. ນີ້ ຫຼັງຈາກເຮົາເອົາເກືອແປ້ງນົວໝາກເຜັດໃສ່ ມັນກະຕາຍໄປເອງ ໂຕທີ່ຍັງຢູ່ເນາະ. ນີ້ມັນເກັບເອົາໂຕອ່ອນແມ່ນຫຍັງມາ ມີຮອດບົ້ງ. ມາລົງ ໃສ່ອີກ ໃສ່ອີກ. ຂອງແທ້ ຂອງແທ້. ກວ່າຊິໄດ້ກິນເນາະ ຕ້ອງໃຊ້ເວລາ. ກ້ອຍໄຂ່ມົດແດງ ພີ່ນ້ອງເອີຍ. ອູ້ ໜ້າກິນເລີຍທີດຽວ. ປາໂຕ ໂຕ ໂຕ ສົດໆເດີ. ໂອ້ ນີ້ທຸກຄົນ ໃນທີ່ສຸດເຮົາກໍໄດ້ ໂອ້ຍ ກ້ອຍໄຂ່ມົດແດງເດີ. ໂອ້ ລອງຊີມເບິ່ງກ່ອນ. ສຸດໆເລີຍ. ຂອງແທ້ພີ່ນ້ອງເອີຍ. ຂອງປ່າ ຂອງປ່າສົດໆເລີຍ. ໂອເຄ ໂອເຄ ເຮົາຊິລອງຊີມກ່ອນ ຊິລອງຊີມມັນກ່ອນທຸກຄົນ. ນີ້ ຄຳໃຫຍ່ໆເລີຍ. ກິນຫຼາຍບໍ່ໄດ້ ເປັນແພ້. ເຂົ້າມາ ເຂົ້າມາ. ເອົາໄປ ສຸດໆໄປເລີຍ. ກ້ອຍໄຂ່ມົດແດງ. ຂຶ້ນໄໝ? ສຸດໆເດີ. ກິນຫຼາຍບໍ່ໄດ້ ຢ່າງທີ່ບອກໄປ ແພ້ ເປັນແພ້. ນີ້ ສຸດໆເລີຍ. ເອົາໄປເດີ. ກິນຫຼາຍອອກຕົມສຳລັບຂ້ອຍເນາະ ຄືເຂົາບໍ່ເປັນຫຍັງ. ຂອງສົດໆຈາກປ່າ. ໄປແລ້ວລະ. ເຂົາເອີ້ນວ່າໄຂ່ມົດແດງ ໄຂ່ມົດແດງ ທີ່ຈິງບໍ່ແມ່ນໄຂ່ມົດແດງ ລູກອ່ອນມັນເດີ. ກິນຢູ່ທົ່ງໄຮ່ທົ່ງນາເລີຍ. ສະອອນເດ້ ເຮົາກິນຫຼາຍບໍ່ໄດ້. ໄຂ່ມົດແດງ. ອັນນີ້ ເອົາຕົ້ນເອົາໄວ້ມານີ້. ກ້ອຍໄຂ່ມົດແດງ ໄປຈົກປູຈົກປາມາ ມືກໍຈະເປື້ອນໜ້ອຍໜຶ່ງ. ສົດໆເລີຍ ໂຕມັນຍັງເປັນໆຢູ່. ໂອ້ ຂອງແທ້ ຂອງແທ້. ຄັ້ງແລກໃນປີນີ້ເລີຍ. ຕ້ອງບອກວ່າເປັນຂອງຂວັນຈາກທຳມະຊາດເນາະ ທີ່ໃຫ້ເຮົາບໍ່ທຳມະດາເລີຍ. ລົດຊາດແບບໂປຣຕີນສູງ ຢ່າງທີ່ບອກໄປ. ກິນ ເຫັນເຂົາກິນກໍຢາກກິນ ຢາກກິນ ແຕ່ວ່າກິນຫຼາຍບໍ່ໄດ້ເດ້. ດຽວນີ້ກໍຢາກຈະກິນເກີນໄປແລ້ວແຫຼະ ຍັງຊິອອກຕົມຢູ່. ມາຈາກອັນຕາຕຸ ປາໂຄຍ ເອີຍ ບອກວ່າ ໂອ້ ກິນຫຼາຍແລ້ວ ກິນຫຼາຍແລ້ວກໍເອົາຫໍ່ກັບໄປບ້ານ ເສຍດາຍ. ໂອ້ ຂອງແທ້ ຂອງແທ້ ນີ້ ມັນກໍຕ້ອງແລ້ວ. ເອົາໄປໃຫ້ອາມ່າເຂົາກິນ. ໂອ້ຍ ແມງອັນນີ້ເພິ່ນກັນ ມາແມ່ພາສາ. ປ່າອຸດົມສົມບູນ ແມ່ນຫຍັງກໍມີໄປເບິດ ສຳລັບອາຫານປ່ານະ ຂອງກິນປ່າ ພໍບໍ່ໄດ້ຊື້ ພໍບໍ່ໄດ້ເຂົ້າຕະຫຼາດ ພໍຫຼຸດຜ່ອນຄ່າໃຊ້ຈ່າຍນະ ເປັນຂໍ້ດີຢ່າງໜຶ່ງເລີຍທີ່ຂອງການໃຊ້ຊີວິດຢູ່ແບບນີ້. ຢູ່ນຳແມ່ເຂົາຍອມພັກກວ່າຕິແມ່. ໂອ້ ວິນຫົວລະ ກິນຫຼາຍແລ້ວກະ. ໂອເຄທຸກຄົນເນາະ ຕອນນີ້ກໍບັນຍາກາດແລງໆ ປະມານ 5 ໂມງແລງແລ້ວເນາະ ເຮົາມາຫາງົວ ກະເຫັນຕົວໜຶ່ງ ບໍ່ເຫັນເນາະ ບໍ່ເຫັນຕົວໜຶ່ງເນາະ ຂອງອັນຕາກ້ອງເຂົາ. ນີ້ ໄຕ້ຂວາ ໄຕ້ຂວາ ຊິກັບບ້ານກັນ. ນີ້ແຫຼະວິທີແບບວ່າຢາກໃຫ້ເຫັນວິຖີຊີວິດແບບບ້ານໆເນາະ ການຫາຢູ່ຫາກິນ ການເຮັດພິທີແມ່ນຫຍັງຕ່າງໆ ຫຼາຍໆຢ່າງເນາະ ເຮົາກໍຈະຖ່າຍທອດຜ່ານທາງຊ່ອງອາຄານ້ອຍນີ້ແຫຼະ ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນເນາະ. ອັນນີ້ກໍເປັນຄລິບການຫາກ້ອຍມົດແດງຢູ່ປ່າເລີຍ ຈະເປັນຄັ້ງແລກທີ່ເຮົາໄດ້ກິນກັນປີນີ້ເນາະ. ໂອເຄ ໂອເຄ ທຸກຄົນ ຖ້າໃຜມັກຄລິບແບບນີ້ ຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍໄວ້ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ. ໂອເຄ ເຮົາຊິກັບບ້ານກັນແລ້ວທຸກຄົນ ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.